ສະບາຍດີໝົດທຸກຄົນ. ມື້ນີ້ເປັນມື້ທຳອິດທີ່ຂ້າພະເຈົ້າໄດ້ມາສອນພາສາຈີນ. ມື້ນີ້ຂ້າພະເຈົ້າຈະສອນກ່ຽວກັບການແນະນຳຕົວຂອງເຮົາເອງ. ຕໍ່ໄປນີ້ຈະເປັນບົດຕົວຢ່າງກ່ຽວກັບການແນະນຳຕົວຂອງຂ້າພະເຈົ້າເອງເລີຍ. ເຮົາເລີ່ມຈາກ 大家好，我叫万伟，是老挝留学生，在西南政法大学读书。我的爱好是看书和唱歌。 ຕໍ່ໄປນີ້ຂ້າພະເຈົ້າຈະແປບົດການແນະນຳຕົວຂອງຂ້າພະເຈົ້າເລີຍ. ຄຳວ່າ 大家好 ແປວ່າ ສະບາຍດີໝົດທຸກຄົນ. 我叫万伟 ຂ້ອຍຊື່ ວັນເວ. ຄຳວ່າ ວັນເວ ນີ້ເປັນຊື່ພາສາຈີນຂອງຂ້າພະເຈົ້າເອງ. 是老挝留学生 ເປັນນັກຮຽນລາວ. 在西南政法大学读书 ຮຽນຢູ່ໂຮງຮຽນກົດໝາຍຕາເວັນອອກສຽງໃຕ້. 我的爱好是看书和唱歌。 ເວລາວ່າງຂອງຂ້ອຍແມ່ນອ່ານປຶ້ມ ແລະ ຮ້ອງເພງ.